ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງເຈົ້າລາວາສະຕູດິໂອ. ມື້ນີ້ເຮົາກະມານີ້ເນາະ ມາແຜ່ຕົ້ນໄມ້ເນາະ ນຳເສຍເບຍນະ. ມື້ນີ້ເຮົາກໍມາແຜ່ເນາະ, ມື້ນີ້ກໍເປັນມື້ປູກຕົ້ນໄມ້ເນາະ, ເຮົາຈະມາແຜ່ ມີຕົ້ນກົກໂດ ແລ້ວກະກົກອີ່ຫຍັງວະ ຕົ້ນແຕ້ວະ ແມ່ນລະ. ໂອເຄທ່ານຜູ້ຊົມ ຕອນນີ້ເຮົາກະມາເອົາຕົ້ນໄມ້ເນາະ, ເຮົາຊິເອົາປະມານຈັກ 10 ຕົ້ນເນາະ, ເອົາຫຼາຍກະຢ້ານເພິ່ນຮ້າຍນະ. ອັນນີ້ເຮົາຈະນັບກັນເລີຍເນາະ ໜຶ່ງ ໂອເຄທ່ານຜູ້ຊົມ ເອົາຕົ້ນໄມ້ ເຮົາຈະເອົາປະມານ ນີ້ເຮົາຈະນັບກັນເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ຍ ຍັງມີຫົກອີກ ແປດ ເກົ້າ 10 ໄດ້. ໂອເຄທ່ານຜູ້ຊົມ ຕອນນີ້ເຮົາກະໄດ້ກະສອບແລ້ວເນາະ ເປັນທີ່ລຽບຮ້ອຍແລ້ວ. ເຮົາມາອັນນີ້ເນາະ ໃສ່ຕົ້ນໂດນະ ເພື່ອຊິໄປປູກ ໂອເຄ ໄປປູກພຸດຊາທ່ານຜູ້ຊົມ. ອັນນີ້ ຕອນນີ້ເຮົາກໍຢູ່ຄັງເນາະ ຄັງເສຍເບຍເນາະ. ໂອເຄທຸກຄົນ ຕອນນີ້ເຮົາກະໃສ່ກະສອບເປັນທີ່ລຽບຮ້ອຍເນາະ, ເຮົາກະຊິໄດ້ອັບໄປປະສານບ່ອນສະຖານທີ່ປູກນະ. ສະນັ້ນເຮົາຈະໄດ້ໄປເລີຍເນາະ ໄປເລີຍ. ໂອເຄທ່ານຜູ້ຊົມ ຕອນນີ້ເຮົາກະກຳລັງຊິກັບໄປປາສານເນາະ ຂີ່ລົດກັບເສຍເບຍ. ຕອນນີ້ເຮົາກະກຳລັງອອກຈາກຄັງ ຄັງເສຍເບຍ. ອັນນີ້ກໍຄືທາງເນາະທ່ານຜູ້ຊົມ. ຕອນນີ້ກຳລັງ ຝົນກະກຳລັງຍ່ອຍແລ້ວລົງມາ ຝົນຝອຍ. ອັນນີ້ກໍຄືທາງເນາະທ່ານຜູ້ຊົມ. ຝົນຕົກ ທາງກະຊິຍາກໆຈັກໜ້ອຍ. ອັນນີ້ຄືທາງເນາະທ່ານຜູ້ຊົມ. ຄັນຝົນຕົກແລ້ວກະຊິເປັນຈັ່ງຊີ້ນີ້ລະ. ອັນນີ້ຄືໂຮງຮຽນເນາະທ່ານຜູ້ຊົມ. ມື້ນີ້ພັກໂຮງຮຽນນານເລີຍ ບໍ່ໄດ້ມາ. ຮຽນເຂົ້າຮຽນ ເປີດໂຮງຮຽນແລ້ວທ່ານຜູ້ຊົມ. ໂອເຄ ຕອນນີ້ເຮົາກະກຳລັງໄປວັດເນາະ ໄປເອົາອຸປະກອນການປູກກ່ອນ. ມ ຕອນນີ້ເຮົາກະຮອດວັດແລ້ວ ແລ້ວອຸປະກອນເນາະ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກະມາຮອດສະຖານທີ່ປູກຕົ້ນກົກດູ່ແລ້ວເນາະ. ອັນນີ້ຄືວຽກໄມ້ກົກດູ່ ໄປເລີຍເນາະທ່ານຜູ້ຊົມ. ກ່ອນໄປກໍມີປະຕູເນາະ ປະຕູເຮືອນ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກໍມາຮອດສະຖານທີ່ປູກແລ້ວເນາະ. ອຸປະກອນຂອງເຮົາກໍບໍ່ມີຫຍັງຫຼາຍເນາະ. ອັນນີ້ຄືສຽມ ສຽມຢ່າງດຽວເນາະ ຊິປູກ. ສະນັ້ນເຮົາຊິເລີ່ມປູກກັນເລີຍ. ເຮົາຊິເອົາອັນນີ້ກ່ອນ ຕົ້ນດູ່ເນາະ. ກ່ອນເຮົາຊິປູກກ່ອນ ແກະອັນນີ້ກ່ອນເນາະ ຖົງຢາງປລາສຕິກ. ແກະແລ້ວເຮົາກໍຂຸດ ຕັດຕົ້ນໄມ້ຫຼາຍແລ້ວທ່ານຜູ້ຊົມ ປູກແທນເພິ່ນກ່ອນ. ອັນນີ້ກໍຕົ້ນໜຶ່ງເນາະທ່ານຜູ້ຊົມທີ່ຈະປູກ. ອັນນີ້ກໍມີ 10 ຕົ້ນເນາະ. ອີກ 100 ປີຂ້າງໜ້າມາຕັດທ່ານຜູ້ຊົມ. Oh no! ອັນນີ້ກໍຄືຕົ້ນທີສອງນະຄັບ. ປັງ ໃຜທີ່ມີເບ້ຍໄມ້ຫຼາຍໆມາອັນນີ້ເດີ. ອອກຕົນຍາດໂຍມມາຖວາຍຢູ່ວັດນະ ຊິປູກ ມີໜ້ອຍກໍເອົາໜ້ອຍ ມີຫຼາຍກໍເອົາຫຼາຍ. ອັນນີ້ກໍໄປແຜ່ນຳເຮືອນເສຍເບ້ຍເນາະ ເຮືອນທ່ານເຈົ້າເມືອງ. Oh no! ໄດ້ 10 ກົກ 10 ຕົ້ນເນາະ. ສ່ຳນີ້ຖືວ່າດີແລ້ວທ່ານຜູ້ຊົມ. ເປັນການດີເນາະ ເພາະເຮົາໄດ້ຕັດກົກໄມ້ຫຼາຍ ເອົາມາປູກແທນເນາະ. ໃຫ້ມີເບ້ຍໄມ້ກິນໝາກເນາະທ່ານຜູ້ຊົມ ກະໃຫ້ເດີ ຮັບບໍລິຈາກນະ ຢູ່ບ້ານເພລາດເນາະ ບ້ານເພລາດ ເມືອງວຽງທອງ. ຕົ້ນໄມ້ກິນໝາກນະທ່ານຜູ້ຊົມ ທີ່ຈະໄດ້ກິນໄວໆ ມາໃຫ້ກິນ ມາໃຫ້ນະ ປູກ. ອັນນີ້ຕົ້ນທີສາມນະຄັບ. ອາກາດຮ້ອນໆ ແດດ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກະປູກຕົ້ນທີ 10 ເນາະ. ຈັກຊິເກີດຫຼືບໍ່ທ່ານຜູ້ຊົມ ເຮົາປູກນີ້. ໂອເຄທ່ານຜູ້ຊົມ ຕອນນີ້ເຮົາກະປູກເປັນທີ່ລຽບຮ້ອຍແລ້ວເນາະ. ໂອເຄທ່ານຜູ້ຊົມ ຕອນນີ້ເຮົາກະປູກເສັດເປັນທີ່ລຽບຮ້ອຍແລ້ວເນາະ. ເຮົາຊິໄດ້ກັບບ້ານເນາະ ເພາະວ່າຕອນນີ້ອາກາດຮ້ອນຫຼາຍ. ແລ້ວກະຊິຂໍຈົບຄລິບພຽງເທົ່ານີ້ເນາະ. ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ກົດກະດິ່ງໃຫ້ແດ່ເດີ. ພົບກັນຄລິບໃໝ່ທ່ານຜູ້ຊົມ.